ສະບາຍດີ, ຂ້ອຍຮູ້ສຶກວ່າໄລຍະນີ້ຂ້ອຍຈະເລີນອາຫານໂພດແລ້ວ ແລ້ວກະຢາກຄຸມນ້ຳໜັກໂຕເອງເນາະ, ກະເລີຍວ່າຊິກິນໝາກອຶເພື່ອຊ່ວຍຄວບຄຸມນ້ຳໜັກ. ອັນນີ້ເປັນອີກປະໂຫຍດໜຶ່ງຂອງໝາກອຶເນາະ, ຄຸນປະໂຫຍດໜຶ່ງທີ່ດີໃນການກິນໝາກອຶ ກະຄືຊ່ວຍຄວບຄຸມນ້ຳໜັກ. ແລະມາເບິ່ງຄັກໆໄດ໋, ເຫັນອີກຢ່າງໜຶ່ງທີ່ວ່າເປັນຄຸນປະໂຫຍດຂອງໝາກອຶ ກະຄືຊ່ວຍເຮັດໃຫ້ອາລົມດີຂຶ້ນ, ຄືອາລົມຈິດຫັ້ນຈະດີຂຶ້ນ. ແວ່ຊື້ໝາກອຶຢູ່ແຄມທາງເຂົ້າບ້ານ, ເບິ່ງໜ່ວຍກະຄືວ່າບໍ່ເປັນຕາຄັກປານໃດ, ເບິ່ງຄືຊິບໍ່ແກ່ຄັກ. ບັດແລ້ວພັດ ຢາກຊື້ຍ້ອນວ່າແມ່ຄ້ານ້ອຍເນາະ, ຂາຍເກັ່ງ, ເວົ້າມ່ວນ, ຮອຍຍິ້ມເປັນຕາແພງ. ອັນນີ້ແຫຼະເຮັດໃຫ້ບໍ່ທັນໄດ້ກິນໝາກອຶຊ້ຳ ກະຮູ້ສຶກວ່າອາລົມຈິດດີແລ້ວ, ຢາກຍິ້ມນຳຮອຍຍິ້ມຂອງລາວເນາະ. ປະໂຫຍດອັນດີໆຂອງໝາກອຶກະມີຫຼາຍຄືກັນ. ນອກຈາກສອງຢ່າງນີ້ກະ ມາເບິ່ງໝາກອຶໂຕນີ້ກ່ອນເນາະ. ເບິ່ງທາງນອກຄືວ່າບໍ່ເປັນຕາຢາກຊື້ປານໃດ, ລາຄາກະຖືກໆໜຶ່ງເດ້ 10,000 ກີບໜ່ວຍນີ້ຫັ້ນນະ. ແຕ່ເວລາມາຜ່າເຂົ້າໄປທາງໃນຫັ້ນນະ ງາມ, ເນື້ອແໜ້ນ ແລະກະໜຶ້ງກະມັນດີເນາະ. ປະໂຫຍດ ມາເວົ້າປະໂຫຍດໝາກອຶຕໍ່ອີກ, ເວົ້າສັບໄປສັບມາເນາະ, ບໍ່ສັບສົນເນາະ. ປະໂຫຍດ ນອກຈາກສອງຢ່າງທີ່ເຮັດໃຫ້ຊ່ວຍຄວບຄຸມນ້ຳໜັກ, ເຮັດໃຫ້ອາລົມດີ ແລະກະຊ່ວຍບຳລຸງສາຍຕາ, ເສີມສ້າງພູມຄຸ້ມກັນໃຫ້ກັບຮ່າງກາຍ, ຊ່ວຍບຳລຸງເລືອດ, ບັນເທົາອາການປວດເມື່ອຍຕາມຂໍ້ເຂົ່າຕ່າງໆເນາະ, ເຮັດໃຫ້ຜິວພັນຜ່ອງໃສ. ອັນນີ້ແຫຼະຊິໄດ້ຫາມາກິນເລື້ອຍໆ.